ອິນໂດເນເຊຍເກີດແຜ່ນດິນໄຫວຂະໜາດ 7.7 ລິກເຕີ. ໃນກາງເດືອນສິງຫາ 2026 ທີ່ຜ່ານມາ, ເຂດທະເລອ້ອມຂ້າງເກາະໂຟໂລເລສຂອງອິນໂດເນເຊຍ ໄດ້ເກີດແຜ່ນດິນໄຫວຂະໜາດ 7.7 ລິກເຕີ, ຈຸດສູນກາງມີຄວາມເລິກລົງໄປໃຕ້ດິນເຖິງ 20 ກິໂລແມັດ. ບົດລາຍງານຈາກກົມອຸຕຸນິຍົມວິທະຍາ, ດິນຟ້າອາກາດ ແລະ ທໍລະນີຟີຊິກອິນໂດເນເຊຍ ສະແດງໃຫ້ເຫັນວ່າ ພາຍຫຼັງເກີດແຜ່ນດິນໄຫວຮຸນແຮງຢູ່ບໍລິເວນອ້ອມຂ້າງຈຸດສູນກາງແຜ່ນດິນໄຫວ, ໄດ້ເກີດແຜ່ນດິນໄຫວຕາມມາຂະໜາດຫຼາຍກວ່າ 5 ລິກເຕີ ຫຼາຍຄັ້ງຢ່າງຕໍ່ເນື່ອງ. ໃນນັ້ນ, ໃນເວລາ 5 ໂມງ 6 ນາທີ, 5 ໂມງ 13 ນາທີ ແລະ 5 ໂມງ 28 ນາທີ ຕາມເວລາທ້ອງຖິ່ນ, ຕ່າງໄດ້ເກີດແຜ່ນດິນໄຫວລະດັບ 6.2 ລິກເຕີ. ປັດຈຸບັນຢູ່ບໍລິເວນອ້ອມຂ້າງຈຸດສູນກາງແຜ່ນດິນໄຫວ ຍັງມີແຮງສັ່ນສະເທືອນຢ່າງຮຸນແຮງ. ນອກນີ້ຍັງກວດພົບຄື້ນຊູນາມິທີ່ເກີດຂຶ້ນຈາກແຜ່ນດິນໄຫວຄັ້ງນີ້ຫຼາຍຈຸດ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.